ບັນຍາກາດຍາມແລງ ໄຖນາ ໄຖນາພີ່ນ້ອງ. ບ້ານສວນລຸງສີ. ຜັກຂະ ຜັກຂະ ຜັກເນົ່າພີ່ນ້ອງ ນີ້ແຕກຍອດມາແລ້ວ. ສາລີ ປູກສາລີ ສາລີໝົດ. ນີ້ຕົ້ນກ້ວຍ. ໄຮ່ນາປັບປຸງໃໝ່ເນາະ ເຮັດໃໝ່ ຍັງຍາກໄຖນາ. ຊົມບັນຍາກາດ ລົມເຢັນເຢັນ. ອ້າວ ເຈົ້າຂອງສວນ. ບັນຍາກາດຊິວໆ ເບິ່ງນີ້ສວນກ້ວຍ ນີ້ກໍຫຍ້າຂຶ້ນ ບໍ່ທັນໄດ້ໄຖ. ນີ້ໂຊນເບື້ອງນັ້ນປ່ອຍແບ້ ແບ້. ຮົ້ວຊ້ອນຮົ້ວພີ່ນ້ອງ ທັງປູກຜັກ ທັງລ້ຽງສັດ. ນີ້ກໍຮົ້ວອ້ອມແຫຼະ ຕາໜ່າງ ແລ້ວກໍເອົານ້ຳໝາກຈັບອີກສອງເສັ້ນ ກັນສັດກັນຄົນພ້ອມເນາະ. ຈະເປັນຄັນນາ ລວມທັງລຸ່ມລະແມ່ນ 8 ແມັດ ທາງມານີ້ 8 ແມັດ ຄັນນາໃຫຍ່ ເທິງ 6 ແມັດ. ປູກກ້ວຍກ່ອນ ເພື່ອກັນນ້ຳໂຕນີ້ເນາະ ນ້ຳມາເຂົ້ານ້ຳຫ້ວຍ. ເຮັດ ມີທໍ່ລະບາຍນ້ຳ ໃສ່ສາມທໍ່. ທໍ່ P100 ເນາະ ນ້ຳເວລາຝົນຕົກ ນ້ຳມັນກໍຈະລົ້ນເອງ ທໍ່ອໍໂຕ້. ເຮົາຢາກໄດ້ນ້ຳສູງເລິກເທົ່າໃດ ອີງຕາມປັບ. ເອົາຂຶ້ນ ໄດ້ສູງກໍລົງ ໃສ່ສາມທໍ່ເນາະ ເພາະວ່າຊ່ວງລະດູຝົນແລະນ້ຳມັນມາຫຼາຍເດ້ພຸ້ນ ຕ້ອງໄດ້ໃສ່ທໍ່ ບໍ່ຕ້ອງກັງວົນເນາະ ກາງຄ່ຳກາງຄືນກະນ້ຳມັນກະຈະໄຫຼເອງ ບໍ່ໄປຫຍຸ້ງຍາກ. ມັນເວົ້າເລື່ອງຄັນນາ ອາຍຸຂອງຄັນນາມັນກະຈະທົນເນາະ ກັນເຈື່ອນໄດ້ ໃນຄັນໜຶ່ງ ຄັນທີສອງ ຄັນທີສາມ ສາມຄັນນະ. ເຫັນບໍ່ ຝົນຕົກຄືກັນເນາະ ມັນກໍບໍ່ໄດ້ເຈື່ອນປານໃດນະ ຕົກແຮງໆ ກໍສ່ຳນີ້ແຫຼະ ເຈື່ອນເລັກນ້ອຍ ເຈື່ອນຫຼາຍ ຫຼັງໄຮ່ນາເນາະ. ບັນຍາກາດ ຕົ້ນກ້ວຍກໍພໍດີ 2 ເດືອນເນາະ 2 ເດືອນພີ່ນ້ອງ. ອັນນີ້ຈະເປັນຕົ້ນຢາງນາເດີ ຢາງນາ 5 ປີແລ້ວອາຍຸເນາະ 5 ປີແລ້ວ ປູກທຳມະຊາດເນາະ. ອັນນີ້ຄວາຍລະເຮັດ ມັນໄດ້ນານໃຫຍ່. ໂຕນີ້ປູກໃໝ່ ໂຕນີ້ກ້ວຍເດີ ເຫັນບໍ່? ເອົາປາດໜໍ່ມັນກໍຈະອວບແບບຊີ້ ກ້ວຍ. ເຮົາຈະເຮັດເສັ້ນທາງອ້ອມເລີຍເນາະ ອ້ອມແຄມຮົ້ວ ແລ້ວກໍເປັນອຸໂມງຕົ້ນກ້ວຍ. ສວນຕົງນີ້ ອັນນີ້ກໍເປັນຊ່ອງທາງລະບາຍນ້ຳນະ ເວລາຝົນຕົກແຮງນ້ຳມັນກໍຈະໄຫຼຫຼາຍ ນ້ຳມັນມາແຕ່ເສັ້ນທາງເລກ 9 ມັນບໍ່ລະບາຍອອກ ກໍຈະເຮັດໃຫ້ຕົ້ນເຂົ້າມັນລົ້ມ ແລ້ວກໍຄັນຄູມັນຂາດນະເນາະ. ນີ້ທາງຫຼັງສວນເນາະ. ສີມັກຢືນຢູ່ພຸ້ນ ຖ່າຍຮູບລົງມາເນາະ. ທາງນີ້ບັດທາງລຸ່ມ ອັນນີ້ກະຕົ້ນກ້ວຍຄືກັນເນາະ ແລ້ວກະຈະມີສາລີ ສາລີງາມໆ ສາລີນີ້ ໄຖນາ ລົດຄາຕະຫຼອດພີ່ນ້ອງ. ໄຮ່ນີ້ແລ້ວເລີຍ ໄຮ່ນີ້ ປ່ອຍນ້ຳເຂົ້າສຳເລັດເນາະ ໄຮ່ນາ ປັບໃໝ່ ມັນກະຫຍຸ້ງຍາກ ມັນບໍ່ພຽງ ດິນມັນລົມ. ນີ້ຍັງໄຮ່ໂຕນີ້ ຕົ້ນກ້ວຍກຳລັງງາມເນາະ 2 ເດືອນ ເຮົາປູກເດືອນ 3 ປູກເດືອນ 3 ວັນທີ 10 ປາຍເດືອນ 3. ໂຊນນີ້ກໍຈະເປັນໝາກແຕງເນາະ ປູກອັນນີ້ໝາກແຕງເດ້ ຕາມຮ່ອງລະບາຍນ້ຳນີ້ເດ້ ໝາກແຕງ ແມ່ນໝົດເລີຍ ໝາກແຕງ ແຕງກວາເນາະ ແຕງໄຮ່ ນີ້ ໝາກຖົ່ວ ຖົ່ວງາມໆ. ຈະເປັນແນວຕົ້ນກ້ວຍໝົດ ອັນນີ້ໝາກຖົ່ວ. ໂຊນເບິ່ງນີ້ຈະເປັນໄຮ່ນາເກົ່າເນາະ ໄຖມາແລ້ວ ລໍຖ້າຕົ້ນກ້າໃຫຍ່ ກ້າໃຫຍ່ກໍຊິໄດ້ດຳ. ອັນນີ້ໝາກບວບເນາະ ຍັງບໍ່ທັນໄດ້ເຮັດຮາງ ນີ້ ໝາກບວບງາມໆ ໝາກຖົ່ວ. ໂຊນເບິ່ງນີ້ ປູກຫຼາກຫຼາຍ ນີ້ໝາກຖົ່ວໝົດນີ້. ຕົວນີ້ປູກກ່ອນ ອັນນີ້ປູກຫຼັງ ກຳລັງປົ່ງອອກມາ. ໂຊນເບິ່ງຊິ ບັນຍາກາດຍາມໄຮ່ຢູ່ນາເນາະ ຄືເກົ່າພີ່ນ້ອງເອີຍ. ກໍຈະເປັນແຕງ ແຕງກວາເນາະ ປູກໃໝ່. ໝາກອຶ ອັນນີ້ ໝາກອຶ ອັນນີ້ ໂອ້ ເບິ່ງ ຍອດຫຼາຍໆ ແຮ່ງເດັດແຮ່ງອອກ ໝາກອຶ. ເຮັດປູກຂ້າງໆ ນັ້ນນະ ຕົ້ນກ້ວຍ. ໝາກແຕງ ພີ່ນ້ອງເນາະ ກຳລັງໃຫຍ່. ຜັກສະໄລ ຖົມ ນີ້ ກ້ວຍເປັນພີ່ລ້ຽງເນາະ. ອັນນີ້ໝາກເຜັດເດີ ໝາກເຜັດດົກໆ ບໍ່ໄດ້ເກັບກິນເລີຍເດີ. ນີ້ ແຕ່ລະຕົ້ນດົກ. ອັນນີ້ແຕງກວາໝົດ ນີ້ໝາກເຜັດ. ໂອ້ ດົກແຮງເລີຍພີ່ນ້ອງ. ບໍ່ເອົາໂຕນັ້ນ ນີ້ ນີ້ ເອົາໂຕນີ້. ຍັງນ້ອຍ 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 ແບ່ງເກັບກິນຕະຫຼອດ. ນັ້ນເຮົາຈະເຮັດແນວພັນນະ ຮັກສາແນວພັນ ໝາກແຕງຊຽງຂວາງໂຕນີ້. ເຜັດດົກແຮງຢູ່ພີ່ນ້ອງ. ເດ້ ເນາະ ເຮົາຈະບໍ່ໄດ້ເກັບເນາະ ຢາກໄດ້ມາເກັບກິນ ເກັບໄວ້. ໂຊນເບິ່ງນີ້ກະໝາກແຕງກຳລັງໃຫຍ່ເນາະ ເຫັນບໍ່ ເລີຍເປັນພີ່ລ້ຽງ. ໂອ້ຍ ນີ້ໝາກເຂືອເນາະ. ໂອ້ ດົກອີ່ຫຼີໝາກເຂືອ ໂຊນໝາກເຂືອໝົດນີ້ ແມ່ນໝົດໝາກເຂືອ. ອໍ ດົກ ດົກເຄືອນີ້ ແມ່ນໝົດໝາກເຂືອ. ເຂືອ ນີ້ຈະເປັນໄຜ່ລ້ຽງນ້ອງ ໄຜ່ກິມຊຸມ ໂຊນເບິ່ງນີ້ ໄປ ຄຸງຕົ້ນເຕ້ຍ ນີ້ດົກເຫັດ ປາເດີ ປ່ອຍປາ ປ່ອຍປາໄດ້ແລ້ວ ອາກາດ ນີ້ເຂົ້າກາ. ການບ້ານສວນ ຕຸ້ມ ຕຸ້ມ.